ຖ່າຍຂຶ້ນໄປເທິງຊິເຫັນອັນນັ້ນ ກົງກັງຫັນລົມ. ຊິພາທຸກຄົນເຂົ້າໄປວັດກ່ອນເດີ ຫາໄຫວ້ພະວ່າງໆ ໄປ. ໂອເຄທຸກຄົນ ມື້ນີ້ກະວ່າງຈາກການຈາກງານ ກະເລີຍ ເອົ້າ ໃຊ້ເວລາວ່າງເປັນປະໂຫຍດກ່ອນທຸກຄົນເດີ ຊິຂຶ້ນໄປຫາໄຫວ້ພະ ເນື່ອງໃນວັນພະກັບວັນນັ້ນພີ່ນ້ອງເອີຍ. ຄືນນີ້ກະນອນກະຕື່ນແຕ່ຕີ 3 ພຸ້ນເນາະ ຍາຄູເພິ່ນຕີກອງເດິກເນາະ. ນີ້ໄປເບິ່ງບັນຍາກາດຢູ່ເທິງເດີທຸກຄົນ ຊິຫັນກ້ອງມາທາງ ຊິແດດໆ ເລັກນ້ອຍ. ໂອເຄ ສະບາຍດີທຸກຄົນ ສະບາຍດີ. ສະບາຍເຫຼືອ ຂໍອະນຸຍາດເດີ ເຈົ້າອະທິການວັດຢູ່ໃສເນາະ. ຂຶ້ນມາຮອດເທິງ ມາຫາຮູບປັ້ນສິງໂຕ. ບັນຍາກາດຮົ່ມລື່ນເຢັນດີ. ອົງພະພຸດທະຮູບອົງໃຫຍ່. ເຫັນພາບນີ້ກໍຍົກມືສາທຸເດີທຸກຄົນເດີ. ບັນຍາກາດລອບໆ ວັດ. ປະມານນີ້ເນາະ. ແດດສີສວຍ ທ້ອງຟ້າແຈ່ມໃສດີມື້ນີ້. ມາເບິ່ງນຳກັນທຸກຄົນ. ບັນຍາກາດຢູ່ລານພະ ພະຫຍັງໜໍນີ້ ເຄີຍມາຖ່າຍຢູ່ຫຼາຍລອບແລ້ວແຫຼະ ຍັງບໍ່ຈື່ຢູ່. ພະຫຍັງທຸກຄົນ ໃຜຮູ້ຊື່ເພິ່ນວ່າຈັ່ງໃດ ອັນ ພະຈີນຫຼືພະອີ່ຫຍັງ ເນາະ ເປັນຢູທູບບໍ່ວະ? ໂອ້ ດີດອກໄມ້ງາມໆ ເອົາ ມາເຊລຟີຈັກບາດກ່ອນນະ. ບໍ່ມີຜູ້ຖ່າຍໃຫ້ ຫັນກ້ອງມາຖ່າຍຕົວເອງ. ປະມານນີ້ ງາມບໍ່ ງາມບໍ່? ຊິຫາເບິ່ງທູບກ່ອນ ຈຸດທູບໄຫວ້ເພິ່ນກໍຈັກຄາວພຸ້ນເນາະ. ໃສເນາະ ຫາໝ່ອງວາງກ້ອງກ່ອນ ວາງກ້ອງກ່ອນເດີທຸກຄົນເດີ. ມື້ນະວາງກ້ອງ ເວົ້າຫຼາຍ ຂໍອະນຸຍາດນຳ ວາງກ້ອງຢູ່ໃນທ້າຍລົດ ເພາະວ່າ ປິດປະຕູລົດ ລົດໂທລະສັບງຸຍຕຶ້ມໂລດ ໂທລະສັບງຸຍຕຶ້ມກໍແຕກຫັ້ນແຫຼະ. ແຕ່ວ່າພາບອາດຊິບໍ່ຢາກຊັດເຈນປານໃດ ເຈົ້າວ່າໂທລະສັບມີບັນຫາເນາະ ໄປວາງໄປທ້າຍລົດ ແລ້ວກໍໄປເປີດເອົາກັບເຂົ້າທີນີ້ ເປີດກໍເອົາກັບເຂົ້າໂລດ ໂທລະສັບກໍຫຼຸດຈາກທ້າຍລົດ ງຸຍຕຶ້ມໂລດຫັ້ນເດ້ນະ. ເພິ່ນມີທູບນະ ຫາໝ່ອງວາງໂທລະສັບດີໆກ່ອນ ກ່ອນຊິ ບໍ່ມີຕາກ້ອງເນາະທຸກຄົນເນາະ ຕາກ້ອງກັບຕາກ້ອງຜູ້ດຽວ. ເອົາ ຫາໝ່ອງວາງກ່ອນເດີ ຂໍອະນຸຍາດນຳ ວ່າຊັ້ນວ່າຊີ້ເດ້ ນີ້ໄດ້ເດ້ ແຕ່ເບິ່ງມັນຈະຕົກເດ້ ຕົກບັດລາຍງານເຂົ້າໂລດແຫຼະ. ໂອເຄ ທຸກຄົນ ເຮົາກະຈຸດທູບໄຫວ້ພະຂໍພອນເປັນທີ່ຮຽບຮ້ອຍ ເຮົາກະຊິເກັບພາບບັນຍາກາດຮອບໆວັດ ມາຝາກທ່ານຜູ້ຊົມທຸກຄົນໃຫ້ເບິ່ງນຳກັນເນາະ. ອັນນີ້ຄືວັດພູລາມ ບ້ານແດນສະຫວັນເນາະ ລືມບອກທຸກຄົນ ພູລາມ ບ້ານແດນສະຫວັນ. ກະມີຄລິບໜຶ່ງທີ່ເຄີຍຖ່າຍນັ້ນແຫຼະ ແຕ່ວ່າ ເອົ້າ ກໍເດີ ມື້ນີ້ມີໂອກາດກໍເລີຍຂຶ້ນມາໄຫວ້ພະ ເນື່ອງໃນວັນສິນເນາະ ວັນພະໃຫຍ່ກໍແມ່ນ. ອັນນີ້ໃຜແນ່ຮູ້ວ່າອົງພະພຸດທະຮູບຫຍັງເນາະ ເຮົາກໍບໍ່ຮູ້ຄືກັນ. ຫາເບິ່ງຊື່ຢູ່ເພິ່ນ ບໍ່ຮູ້ເປັນພະພຸດທະຮູບ ຊື່ເພິ່ນຈັ່ງໃດ. ຜູ້ຖ່າຍຄລິບກໍບໍ່ຮູ້ປານໃດເນາະ ຜູ້ຮູ້ກໍບອກມາເດີ ຄອມເມັນມາແດ່ເນາະ. ພະພຸດທະຮູບຫວຽດນາມ ຫຼື ພະພຸດທະຮູບຈີນເນາະ ຫັ້ນນະ. ເກັບພາບບັນຍາກາດຕົວນີ້ ລືມຊູມມາ ຄົນອາດຈະວ່າເຕັມຈໍເລີຍບໍ່ຈັກແຫຼະ. ບັນຍາກາດຫຼັງວັດກໍຊິເຕັມໄປດ້ວຍວິວທຳມະຊາດອັນສວຍສົດງົດງາມ ພູເຂົາທາງຫຼັງພີ່ນ້ອງ. ຢູ່ບົນພູເຂົາກໍຊິມີອັນກັງຫັນລົມເນາະ ເຊິ່ງເປັນກັງຫັນລົມຜະລິດໄຟຟ້າດ້ວຍແສງ ວ່າດ້ວຍແຮງລົມ. ຊູມມາກໍຊິບໍ່ເຫັນຄັກປານໃດທຸກຄົນ ປະມານນັ້ນ. ງາມຫຼາຍທຸກຄົນ ທຳມະຊາດ. ໂອເຄ ດຽວຊິເລາະໆໄປທາງຫັ້ນຈັກໜ່ອຍ ເຮົາຈັ່ງຊິອວຍລາລົງເນາະ. ອັນນີ້ເປັນລານເໝາະສຳລັບການມາຊົມວິວ ຖ່າຍເຊລຟີເນຍ. ອັນນີ້ຕົວເທດສະບານບ້ານແດນສະຫວັນເນາະ ກໍຊິມີຕຶກອາຄານສຳນັກງານຫຍັງຕ່າງໆ ມີທະນາຄານຄົບຄັນທຸກຄົນ. ບ້ານແດນສະຫວັນຖືວ່າເປັນເຂດຊຸມຊົນແຫ່ງໜຶ່ງເນາະ ທີ່ວ່າມີອຳນວຍຄວາມສະດວກທາງດ້ານການເງິນ ການທະນາຄານ ເດີນທາງໄກໆ ບໍ່ຕ້ອງຄິດວ່າຊິບໍ່ມີໝ່ອງເບີກເງິນຖອນເງິນເນາະ. ຄັນມາຮອດບ້ານແດນສະຫວັນນີ້ຖືວ່າຄົບຄັນ ທາງພວກກັງຫັນລົມ ແມ່ນເບິດທີບ ແຖວຕາມຊາຍພູ ມັນຊິມີແຕ່ໃນນີ້ທຸກຄົນ. ໂອ້ ແມ່ນເບິດເລີຍທາງພຸ້ນ ນີ້ບໍລິເວນຊາຍພູນີ້ ຍາວຢຽດເລີຍນີ້ ມີແຕ່ກັງຫັນລົມທຸກຄົນເລີຍ. ສະນັ້ນໃຜມາທ່ອງທ່ຽວ ຫຼືວ່າຊິເດີນທາງໄປຫວຽດນາມ ບໍ່ຕ້ອງກັງວົນເນາະທຸກຄົນເນາະ ເລື່ອງຄວາມສະດວກສະບາຍຕ່າງໆ ມີ ພວກແມ່ນການເງິນ ການທະນາຄານມີເນາະທຸກຄົນເນາະ. ເປັນຊຸມຊົນທີ່ໃຫຍ່ພໍສົມຄວນຢູ່ ຖ້າແມ່ນທຽບໃສ່ພີ່ນ້ອງທາງພຸ້ນກໍອາດເປັນຕຳບົນ ຫຼືວ່າເປັນເມືອງນ້ອຍໆກໍແມ່ນເນາະ ບ້ານແດນສະຫວັນ. ແຕ່ກີ້ເຮົາມາເຮົາກໍບໍ່ຈັກວ່າບ້ານເພິ່ນກວ້າງໃຫຍ່ສ່ຳໃດ ມາເລື້ອຍໆກໍຮູ້ຈັກພື້ນເພ ຮູ້ຈັກພື້ນທີ່ແລ້ວ ເປັນຊຸມຊົນທີ່ໃຫຍ່ພໍສົມຄວນວ່າຊັ້ນຊະ. ຕໍ່ໄປອາດຊິພັດທະນາເປັນເມືອງ ຫຼືວ່າຊິເປັນຫຍັງກໍບໍ່ຈັກເນາະ ມັນກໍສົມຄວນໄດ້ລະ. ໂອເຄທຸກຄົນ 11 ໂມງແລ້ວ ຍັງບໍ່ສັນ. ຈັກໂມງແລ້ວນີ້? ຮົ່ມລື່ນດີ ຮົ່ມໂພຮົ່ມໄຊສຸດຍອດເລີຍນີ້. ຮົ່ມໂພຮົ່ມໄຊ ຮົ່ມເຢັນສະບາຍທຸກຄົນ. ເກັບພາບບັນຍາກາດໃຕ້ ຈາກຈຸດທູບໄຫວ້ພະຂໍພອນເປັນຮຽບຮ້ອຍ ກໍມາພີ້ທຸກຄົນ ມາທາງຫຼັງ ພາທຸກຄົນມາເບິ່ງບັນຍາກາດທາງຫຼັງກ່ອນເດີ. ເຢັນສະບາຍ. ຕໍໄມ້ຫຍັງເນາະ? ຕໍໄມ້ດູ່ບໍ່ ຫຼືຕໍໄມ້ຂະຍູງ? ນີ້ມຸມທາງຂ້າງທຸກຄົນ ງາມຂະໜາດເລີຍ. ພະພຸດທະຮູບອົງໃຫຍ່ ເພິ່ນເອີ້ນຫຍັງອັນນັ້ນນະ? ເສົາຫົກຫຼ່ຽມນະ ແມ່ນຫຍັງອັນນັ້ນນະ? ຫໍລະຄັງບໍ່? ຫໍກະຈາຍຂ່າວບໍ່? ເອີ ຫໍລະໂຄ້ງເນາະ. ງາມທຸກຄົນເດ້ ມາມຸມນີ້ກໍແຮ່ງງາມ. ເຫັນມຸມ ມື້ນີ້ຍັງບໍ່ໄດ້ກັບເລີຍ ມາຫາເລາະເອົາຄວາມເຢັນກ່ອນນະ ມາເກັບພາບບັນຍາກາດ. ໂອ້ຍ ໄປແລ້ວກໍມີແຕ່ພູແຕ່ເຂົາທຸກຄົນ ງາມຂະໜາດເລີຍ ທຳມະຊາດ. ອັນນີ້ເພິ່ນໃກ້ຊິຮອດເພນແລ້ວມັ້ງ ຍາຄູເພິ່ນຊິສັນເພນໄດ້ຈັກໜ້ອຍເນາະ. ໂອເຄທຸກຄົນ ໂອເຄເນາະ ມາຮອດນີ້ກໍຈົບຄລິບລົງພຽງເທົ່ານີ້ກ່ອນເດີ. ຍົກມືສາທຸນຳອົງພະພຸດທະຮູບອົງໃຫຍ່. ນອນເມື່ອຄືນນີ້ກໍເພິ່ນຕີກອງເດິກແຕ່ເດິກໆ ຕື່ນເມືອມາຕີ 3 ຫ້ອງແນວ ໝ່ອງພັກກໍຢູ່ໃນນີ້ ໃກ້ວັດນີ້. ຄຸນພະຄຸນເຈົ້າຄຸ້ມຄອງລູກຫຼານເດີເນາະ. ບໍ່ໄດ້ຂວາມບໍ່ໄດ້ກາຍ ມື້ນີ້ກໍມີໂອກາດໄດ້ມາກາບມາໄຫວ້ຈຸດທູບຂໍພອນເນາະ ແລ້ວກໍບໍລິຈາກປັດຕຸປັດໄຈເລັກລະໜ້ອຍ ຮ່ວມທຶນນຳຕູ້ ເພິ່ນມີຕູ້ບໍລິຈາກຢູ່ຫັ້ນເນາະ ເຮົາກໍເງິນໃສ່ບໍລິຈາກເນາະ ຕາມໃສ ຕາມສັດທາ. ໂອເຄທຸກຄົນ ມາຮອດນີ້ ບ່າວລອນໜຸ່ມລາວກໍຂໍອະນຸຍາດລົງຄລິບລົງພຽງຕອນນີ້ເນາະ ການເວົ້າການຈາອາດຊິບໍ່ຄ່ອງແຄ້ວປານໃດ ຂໍໂທດຂໍອະໄພນຳ. ມາຮອດນີ້ ບ່າວລອນຂໍຈົບຄລິບລົງພຽງເທົ່ານີ້ ທຸກຄົນ ພົບກັນໃໝ່ຄລິບໜ້າເດີ. ເພິ່ນກຳລັງປູກຕົ້ນໄມ້ເອ້ນີ້ ບັກງາມເລີຍນີ້. ມື້ນະມາບໍ່ທັນໄດ້ເຫັນເລີຍ ມັນເຮັດເປັນແຖວ ປະດັບປະດາດ້ວຍດອກໄມ້. ໂອເຄທຸກຄົນ ຍົກມືສາທຸນຳ. ຈົບທ້າຍດ້ວຍມຸມນີ້ກໍແລ້ວກັນເນາະ.